ບັນຊີຈິງກັບບັນຊີເດໂມແຕກຕ່າງກັນແນວໃດ? ມັນຈະມີຄວາມແຕກຕ່າງໃນເລື່ອງຂອງເງິນທຶນ ແລະ ສະພາວະອາລົມ, ເຖິງແມ່ນວ່າເຮົາຊິນຳໃຊ້ກຣາຟ ແລະ ເຄື່ອງມືເທັກນິກຕ່າງໆຄືກັນກໍຕາມ. ຄືຕົວຢ່າງບັນຊີເດໂມເນາະ, ມັນເປັນເງິນທົດລອງ, ມັນສາມາດຣີເຊັດໃໝ່ໄດ້ຕະຫຼອດ. ເຖິງແມ່ນວ່າຈະເສຍໄປກໍບໍ່ເປັນຫຍັງ. ເວລາທີ່ເຮົາໄດ້ ເຮົາກໍຈະຖອນບໍ່ໄດ້ ເພາະວ່າມັນເປັນເງິນທົດລອງ. ບັນຊີທົດລອງນີ້ເຮົາສາມາດຝຶກເທຣດໄດ້ ແລະ ວິເຄາະກຣາຟເທັກນິກຕ່າງໆໄດ້, ແຕ່ວ່າສະພາວະອາລົມມັນຈະຕ່າງກັນ. ບັນຊີເດໂມນີ້ເວລາໄດ້ເຮົາກໍຈະຮູ້ສຶກວ່າມັນຄືງ່າຍແທ້, ບັດເວລາເສຍເຮົາກໍຈະບໍ່ເສຍດາຍມັນເລີຍ ເພາະວ່າມັນເປັນເງິນທົດລອງ, ມັນບໍ່ໄດ້ມີຄວາມສ່ຽງຫຍັງ ເພາະວ່າມັນຣີເຊັດໃໝ່ໄດ້ຕະຫຼອດ ແມ່ນບໍ່ລະ? ຕ່າງຈາກບັນຊີຈິງ, ເງິນທີ່ເຮົາເຕີມເຂົ້າມາ ມັນສາມາດສ້າງກຳໄລໄດ້. ມັນໄດ້ແທ້ ມັນເສຍແທ້ໂຕນີ້. ຄວາມຮູ້ສຶກມັນກະຈະແຕກຕ່າງກັນຢູ່ແລ້ວ. ມັນເທຣດໄດ້ ຖອນໄດ້. ສະພາວະອາລົມມັນກະຈະແຕກຕ່າງກັນ ເພາະວ່າມັນມີຄວາມສ່ຽງ ແລະ ຄວາມກົດດັນສູງ. ເວລາເຮົາເສຍໄປ ເຮົາກະຈະຮູ້ສຶກເສຍດາຍ. ເວລາທີ່ເຮົາໄດ້ ເຮົາຮູ້ສຶກດີໃຈແນ່ນອນ ເພາະວ່າເຮົາໄດ້ ມັນເປັນເງິນແທ້ໆ ແລະ ມັນກະສາມາດຄວບຄຸມອາລົມໄດ້ສຳລັບບັນຊີຈິງເນາະ. ມັນຈະບໍ່ຄືບັນຊີທົດລອງເນາະ. ບັນຊີທົດລອງນີ້ມັນຈະຄືວ່າງ່າຍແທ້ ເທຣດກໍວິນເອົາ ວິນເອົາເນາະ. ບັນຊີຈິງນີ້ເທຣດຄືວ່າມີແຕ່ເສຍກັບເສຍ, ເຮົາຈະຮູ້ສຶກແບບນີ້ເນາະ, ຫຼາຍຄົນມັກເປັນ. ສະນັ້ນກໍຄວນພິຈາລະນາລອງເບິ່ງເນາະ, ອາລົມມັນຈະແຕກຕ່າງກັນຢູ່ແລ້ວ. ເວລາທີ່ເຮົາເທຣດບັນຊີທົດລອງ ອາລົມມັນຈະປະມານນີ້, ມັນຄືໄດ້ງ່າຍແທ້ວະ, ເທຣດກໍວິນເອົາ ວິນເອົາ. ບັດລົງບັນຊີຈິງເດ ມັນກໍຈະແຕກຕ່າງກັນຢູ່ທີ່ອາລົມຂອງເຮົານີ້ແຫຼະ. ເວລາໄດ້ບັນຊີທົດລອງມັນກໍບໍ່ໄດ້ແທ້ໆ, ບັນຊີຈິງມັນໄດ້ແທ້ໆເນາະ. ເວລາເສຍມັນກໍບໍ່ໄດ້ເສຍແທ້ໆ, ແຕ່ບັນຊີຈິງມັນເສຍແທ້ໆ. ຄວາມຮູ້ສຶກ ແລະ ອາລົມກັບເງິນມັນກໍບໍ່ທໍ່ກັນເນາະ. ສະນັ້ນກໍ ມັນກໍແຕກຕ່າງກັນຢູ່ເນາະ, ແຕ່ວ່າຄວາມຮູ້ ແລະ ການຝຶກຝົນນີ້ກໍໃຊ້ໄດ້ເນາະ, ໃຊ້ໄດ້ເບິດສອງ. ແຕ່ການຄວບຄຸມອາລົມນີ້ຕ້ອງບັນຊີຈິງເນາະ, ຄວບຄຸມອາລົມໃນບັນຊີເດໂມບໍ່ໄດ້ຢູ່ແລ້ວເນາະ, ເພາະວ່າບັນຊີເດໂມນີ້ມັນບໍ່ມີເບິດເນາະ. ແຕ່ວ່າເງິນຈິງຂອງເຮົາເນາະ ມັນເສຍໄປ ພອດແຕກໄປ ມັນກໍເບິດເນາະ, ເບິດໄປ ເບິດໄປ ມັນກໍຈະຄວາມຮູ້ສຶກແຕກຕ່າງກັນແນ່ນອນເນາະ. ຄວາມແຕກຕ່າງກໍຈະປະມານນີ້ເນາະ, ມາອະທິບາຍໃຫ້ຟັງແບບຫຍໍ້ໆເນາະ. ໂຕນີ້ມັນແຕກຕ່າງກັນຢູ່ທີ່ເງິນກັບອາລົມເນາະ. ສຳລັບການສຶກສາຮຽນຮູ້ກໍບໍ່ຄ່ອຍແຕກຕ່າງກັນປານໃດ. ສຳລັບຄລິບນີ້ກໍມາອະທິບາຍໃຫ້ຟັງກ່ຽວກັບບັນຊີເດໂມກັບບັນຊີຈິງເນາະ, ມີຄວາມແຕກຕ່າງກັນປະມານນີ້ເນາະ. ສຳລັບຄລິບນີ້ຂໍຂອບໃຈ. ຈັດໄປ.